ສະບາຍດີເຈົ້າ, ຂ້ອຍຈະໃຊ້ຄລິບວິດີໂອນີ້ຕອບຄຳຖາມ. ມີພີ່ຄົນໜຶ່ງສົ່ງຂໍ້ຄວາມມາໃນອິນບັອກແມັດເຊັນເຈີຂອງຂ້ອຍເນາະ, ແຕ່ຂ້ອຍກໍບໍ່ຮູ້ດອກເນາະວ່າເປັນໃຜເນາະ, ຢາກຮູ້ເລື່ອງຊີວິດຂອງຂ້ອຍຫຼາຍນະ, ແລ້ວຂ້ອຍກໍຊິມາຕອບໃນວິດີໂອນີ້ເນາະ ໃຫ້ທຸກຄົນໄດ້ຟັງໄປນຳກັນເລີຍເນາະ. ຂໍ້ຄວາມທີ່ພີ່ຄົນນີ້ຂຽນມາແບບນີ້ເນາະ, ໄປຢູ່ຕ່າງປະເທດ ໄມ່ເຫັນມາສ້າງອະໄລໄວ້ທີ່ບ້ານເລີຍ, ສົງໄສໄດ້ຜົວຈົນ. ໄມ່ໃຊ່ຜົວໄມ່ມີເງິນໃຫ້ໃຊ່ໄໝ? ກໍເລີຍໄມ່ມີເງິນທີ່ຈະມາສ້າງບ້ານ. ຖ້າວັນໜຶ່ງຜົວໄມ່ຢູ່ແລ້ວ ຄຸນຈະມີບ້ານຢູ່ໄໝ? ຄຸນໄມ່ຄິດເຖິງອະນາຄົດຄຸນບ້າງເຫລອ? ວ່າຊັ້ນ, ຂຽນມາແບບຊີ້ຫາຂ້ອຍແມັດເຊັນເຈີ. ຖ້າເຈົ້າຢາກຮູ້ກ່ຽວຊີວິດຂອງຂ້ອຍນະ ມາຟັງເອົາເດີ ຄລິບນີ້ເດີ, ດຽວຂ້ອຍຊິບອກເຈົ້າເບິດທຸກຢ່າງເລີຍເດີ ທີ່ເຈົ້າຢາກຮູ້ເດີ. ແມ່ນຢູ່ ຂ້ອຍມາຢູ່ຕ່າງປະເທດເນາະ, ຂ້ອຍກະມາຢູ່ພີ້ ຂ້ອຍກະທຳງານທຳການຄືກັນເນາະ, ຫາເງິນຫາຄຳຄືກັນ. ແລ້ວເຈົ້າບອກວ່າ ຜົວຈົນບໍ? ແມ່ນຫັ້ນແຫຼະ ຜົວຂ້ອຍຈົນຫຼາຍເນາະ, ບໍ່ມີຫຍັງໃຫ້ຂ້ອຍເລີຍເນາະ. ແຕ່ຂ້ອຍຊິບອກໄວ້ຢ່າງໜຶ່ງເດີ, ຜົວຂ້ອຍເນ່ຍ ບໍ່ໄດ້ເຮັດໃຫ້ຂ້ອຍລຳບາກເນາະ. ຂ້ອຍຢາກກິນຫຍັງ, ຂ້ອຍຢາກໄປທ່ຽວໃສ, ປະເທດໃດ ຂ້ອຍກໍໄດ້ໄປເບິດ. ຂ້ອຍບອກຕົງໆວ່າ ຜົວຂ້ອຍຈົນ, ຂ້ອຍບໍ່ໄດ້ມີຫຍັງ, ຂ້ອຍບໍ່ໄດ້ໄປສ້າງຫຍັງຢູ່ບ້ານຂ້ອຍ. ຂ້ອຍຖາມແດ່, ຄົນທີ່ເຂົາບໍ່ໄດ້ໂຊ, ຄົນທີ່ເຂົາບໍ່ໄດ້ອວດ, ບໍ່ໄດ້ອ້າງ, ຄວາມໝາຍຂອງເຈົ້າຄືເຂົາຈົນແມ່ນບໍ່? ຄົນທີ່ເຂົາບໍ່ມີອີ່ຫຍັງ, ບໍ່ໄດ້ໂຊ, ບໍ່ໄດ້ໂຊນູ້ນໂຊນີ້ ລະຄືເຂົາຈົນ. ຄົນທີ່ເຂົາແຕ່ງຕົວບໍ່ດີ, ຄົນທີ່ແຕ່ງຕົວບໍ່ຫຼູບໍ່ຫຼາ, ອັນນັ້ນຄືເຂົາຈົນແມ່ນບໍ່? ໃນສາຍຕາຂອງເຈົ້າເບິ່ງຕາຂ້ອຍນະ ຄືຕາຂ້ອຍຈົນ, ຂ້ອຍກໍຈົນຄືເຈົ້າເວົ້າຫັ້ນແຫຼະເນາະ, ບໍ່ຕ້ອງຫ່ວງດອກ. ບອກວ່າຜົວຂ້ອຍນະບໍ່ມີເງິນໃຫ້ແມ່ນບໍ່? ໂອ້ຍ ລາວບໍ່ມີໃຫ້ຂ້ອຍດອກເນາະ, ພໍລາວຫາມາໄດ້ ລາວກໍໃຫ້ຂ້ອຍ, ຂ້ອຍຫາມາໄດ້ ຂ້ອຍກໍເກັບ, ຜົວຫາມາໄດ້ ຂ້ອຍກໍເກັບ ແບບຊີ້ນະ. ລາວເລີຍບໍ່ມີເງິນໃຫ້ຂ້ອຍ, ລາວຫັດບໍ່ມີເງິນໃນກະເປົາລາວຊ້ຳເນາະ. ເພາະເຫດຜົນຫຍັງ? ລາວບໍ່ໄດ້ເກັບ, ຂ້ອຍເປັນຄົນເກັບ ແບບຊີ້ນະເນາະ. ລາວຈົນ, ລາວບໍ່ມີອີ່ຫຼີ, ຂ້ອຍຍອມຮັບເນາະ. ແມ່ນແລ້ວ ຜົວຂ້ອຍນະບໍ່ມີເງິນໃຫ້ຂ້ອຍດອກໄປສ້າງບ້ານນະ, ເພາະຜົວຂ້ອຍບໍ່ມີອີ່ຫຼີ, ເພາະລາວບໍ່ໄດ້ເກັບເງິນຫັ້ນນະເນາະ, ໃຫ້ເມຍເກັບເບິດເນາະ. ຂ້ອຍຊິບອກໃຫ້ເນາະ, ສ້າງບໍ່ສ້າງກໍບໍ່ເປັນຫຍັງຢູ່ບ້ານນະເນາະ, ຂ້ອຍກໍບໍ່ໄດ້ໄປເດືອດຮ້ອນຜູ້ໃດ ແບບຊີ້ນະເນາະ. ຂ້ອຍບໍ່ໄດ້ໄປຢືມໜີ້ ໄປຕິດສິນຜູ້ໃດ, ຂ້ອຍບໍ່ໄດ້ເອົາຂ້ອຍນີ້ໄປຕິດໜີ້ຕິດສິນກັບຜູ້ໃດເລີຍ, ບໍ່ໄດ້ໄປຢືມໜີ້ຢືມສິນຜູ້ໃດເລີຍເນາະ. ເພາະຂ້ອຍຫາໄດ້ ແລ້ວຂ້ອຍກໍກິນຂອງຂ້ອຍໄປມື້ນີ້ແຫຼະເນາະ, ບໍ່ມີຫຍັງດອກ. ເຈົ້າເບິ່ງວ່າຂ້ອຍບໍ່ມີອະນາຄົດນູ້ນນີ້ນັ້ນ, ບໍ່ເປັນຫຍັງ, ຄວາມຄິດຂອງເຈົ້າ ນັ້ນເປັນຊີວິດຂອງເຈົ້າເນາະ, ເຈົ້າຮູ້ທຸກຢ່າງເລື່ອງຊີວິດຂອງຂ້ອຍນີ້ນະເນາະ. ຂ້ອຍກໍບໍ່ຕ້ອງອະທິບາຍຫຍັງມາກມາຍ, ເພາະຊີວິດຂອງຂ້ອຍ ແມ້ແຕ່ການເຂົ້າຫ້ອງນ້ຳເວລາໃດ ນາທີໃດ ຂ້ອຍຕື່ນເວລາໃດ ເຈົ້າຮູ້ເບິດທຸກຢ່າງເລີຍເນາະ. ຂ້ອຍກໍເລີຍບໍ່ຕ້ອງບອກອີ່ຫຍັງເຈົ້າແລ້ວເນາະ. ນີ້ແຫຼະຊີວິດຂອງຂ້ອຍເນາະ, ຂ້ອຍມັນຈົນເນາະ, ບໍ່ໄດ້ເດືອດຮ້ອນເຈົ້າເລີຍ. ຂ້ອຍມັນຈົນນີ້ນະ, ຂ້ອຍບໍ່ມີຫຍັງເລີຍ, ຂ້ອຍບໍ່ມີເຮືອນ ບໍ່ມີຊານ ບໍ່ມີອີ່ຫຍັງທັງນັ້ນເລີຍນະເຈົ້າເອີຍ. ຂ້ອຍນອນຢູ່ຕາກແດດຕາກໝອກຢູ່ພຸ້ນ, ຢູ່ນອນຕາກຫິມະຢູ່ຂ້າງນອກພຸ້ນ. ອັນຂ້ອຍມັນບໍ່ມີອີ່ຫຍັງອີ່ຫຼີ ຍອມຮັບເນາະ. ແລ້ວຊີວິດຂອງຂ້ອຍນະ ເຈົ້າບໍ່ຕ້ອງມາຫຍຸ້ງມາກ່ຽວດອກເນາະ. ຂ້ອຍເປັນແບບນີ້ເນາະ, ຂ້ອຍບໍ່ມີຫຍັງ ມັນກໍເປັນເລື່ອງຂອງຂ້ອຍເນາະ. ຂ້ອຍຍັງບໍ່ໄດ້ໄປຫຍຸ້ງໄປກ່ຽວຊີວິດໃຜເລີຍ. ທຸກມື້ນີ້ຂ້ອຍຢູ່ຂອງຂ້ອຍເນາະ, ຂ້ອຍຢາກກິນຫຍັງຂ້ອຍກໍໄດ້ກິນເນາະ, ຂ້ອຍບໍ່ໄດ້ເດືອດຮ້ອນໃຜເນາະ, ຂ້ອຍຊິໄປໃສຂ້ອຍກໍໄດ້ໄປເນາະ, ຂ້ອຍຊິເຮັດຫຍັງຂ້ອຍກໍໄດ້ເຮັດເນາະ, ຂ້ອຍຢາກຈັບຫຍັງທຳຫຍັງຂ້ອຍກໍໄດ້ເຮັດທຸກຢ່າງເນາະ. ຂ້ອຍມັນຈົນອີ່ຫຼີເນາະ, ຂ້ອຍບໍ່ມີເງິນອີ່ຫຼີເນາະ. ຂ້ອຍກໍເໝືອນເຈົ້າເຫັນໃນຄລິບນີ້ແຫຼະເນາະ, ຂ້ອຍນະໃຊ້ຊີວິດແບບນີ້ທຳມະຊາດອີ່ຫຼີເນາະ, ຢູ່ນຳປ່ານຳເຂົາ ຢູ່ນຳທົ່ງໄຮ່ທົ່ງນາ ຢູ່ນຳຂີ້ຕອກຂີ້ຕົມເນາະ, ຢູ່ແບບນີ້ແຫຼະ ຢູ່ຕ່າງປະເທດເນາະ, ບໍ່ໄດ້ຫຼູບໍ່ໄດ້ຫຼາດອກເນາະ. ຂ້ອຍເປັນແບບນີ້ອີ່ຫຼີ, ຂ້ອຍມັກແບບນີ້ເນາະ. ແລ້ວຂ້ອຍກໍບໍ່ໄດ້ມີອີ່ຫຼີ, ຖ້າເຈົ້າມີເງິນກໍມາໃຫ້ຂ້ອຍແດ່, ຂ້ອຍຊິໄປສ້າງໄວ້ເນາະ, ເພາະຂ້ອຍມັນຈົນ, ຂ້ອຍລຳບາກອີ່ຫຼີ, ຂ້ອຍຕ້ອງການຄວາມຊ່ວຍເຫຼືອຈາກເຈົ້າອີ່ຫຼີ. ມາຍື່ນມືມາຊ່ວຍເຫຼືອຂ້ອຍແດ່ເດີເນາະ. ຖ້າເຈົ້າເວົ້າຫັ້ນນະ ເຈົ້າຕ້ອງຍື່ນມືມາຊ່ວຍເຫຼືອຂ້ອຍພ້ອມເນາະ, ຂ້ອຍຊິໄດ້ເອົາເງິນນຳເຈົ້ານະໄປສ້າງໄວ້. ຂ້ອຍຢາກໄດ້ຫຍັງຂ້ອຍກໍຊິຊື້ເອົາ ຖ້າເຈົ້າໃຫ້ເງິນຂ້ອຍນະເນາະ. ຂ້ອຍຂອບໃຈເຈົ້າລ່ວງໜ້າອີ່ຫຼີເນາະ. ອັນນີ້ຄລິບນີ້ເຈົ້າກໍໜ້າຈະເຂົ້າໃຈທຸກຢ່າງແລ້ວເນາະ ທີ່ຂ້ອຍອະທິບາຍໃຫ້ເຈົ້າຟັງເນາະ. ຖ້າເດືອດຮ້ອນກັບຊີວິດຂ້ອຍໜັກນະ ເວົ້າຊື່ຊະ ເອົາຫົວເຈົ້າໃຫ້ໄປມຸດໃສ່ອັນຜ້າຫົ່ມເນາະ ແລ້ວກໍໄປກອງກົ້ນຂຶ້ນເນາະ ແລ້ວກໍຖາມຕົວເອງວ່າ ເວົ້າຊິຖືກບໍ່ ຫຼືເວົ້າຊິຊີວິດຄົນອື່ນນັ້ນດີບໍ່? ກ່ອນຈະມາຂຽນຫາຂ້ອຍ ສົ່ງຂໍ້ຄວາມມາຫາຂ້ອຍນະເນາະ ເບິ່ງຄອບຄົວເຈົ້າກ່ອນ ເບິ່ງຊີວິດຂອງເຈົ້າກ່ອນ ວ່າຊີວິດຂອງເຈົ້າຫັ້ນດີບໍ່ ວ່າຊີວິດຂອງເຈົ້ານະມີລວຍແລ້ວບໍ່ ກ່ອນຊິມາເວົ້າໃຫ້ຂ້ອຍນະເນາະ. ໃສ່ເອົາຊີວິດຂອງເຈົ້າໃຫ້ມັນລອດກ່ອນເນາະ ຈັ່ງມາເວົ້າໃຫ້ຂ້ອຍເນາະ. ບໍ່ຕ້ອງມາຫຍຸ້ງກັບຊີວິດຂອງຂ້ອຍດອກ ເພາະຊີວິດຂອງຂ້ອຍມັນດີ ແລ້ວ, ຂ້ອຍມີຄວາມສຸກແລ້ວເນາະ, ຂ້ອຍຢູ່ແບບຊີ້, ຂ້ອຍເຮັດແບບຊີ້, ຂ້ອຍມີຄວາມສຸກແລ້ວເນາະ, ຊີວິດຂອງຂ້ອຍບໍ່ຈຳເປັນຕ້ອງອວດຕ້ອງອ້າງ, ບໍ່ຈຳເປັນຕ້ອງໂຊຈັ່ງຊັ້ນຈັ່ງຊີ້ດອກເນາະ, ຢູ່ແບບນີ້ຂ້ອຍກໍມີຄວາມສຸກແລ້ວ, ຂ້ອຍຊິແຕ່ງຕົວແບບໃດເນາະ, ຂ້ອຍຊິເປັນແບບໃດ ມັນກໍເລື່ອງຂອງຂ້ອຍອີກເນາະ, ແລ້ວຂ້ອຍຊິໃຊ້ຊີວິດແບບໃດ ມັນກໍເລື່ອງຂອງຂ້ອຍອີກເນາະ, ແລ້ວຂ້ອຍບໍ່ມີຫຍັງ ມັນກໍເລື່ອງຂອງຂ້ອຍອີກເນາະ. ທຸກຢ່າງມັນຄືເລື່ອງຂອງຂ້ອຍເນາະ, ບໍ່ແມ່ນເລື່ອງຂອງເຈົ້າ. ເຈົ້າໄປເອົາຊີວິດຂອງເຈົ້າໃຫ້ມັນລອດກ່ອນເນາະ, ກ່ອນຊິມາເວົ້າໃຫ້ຂ້ອຍເນາະ, ໄປດູແລຄອບຄົວຕົວເອງນັ້ນ, ໄປດຶງເອົາລູກເອົາເຕົ້ານະມາຢູ່ໂຮມກັນດີກວ່າມັ້ງເນາະ. ຂ້ອຍເຫັນໂປຣໄຟລ໌ຂອງເຈົ້ານະເນາະ, ກ່ອນຊິເວົ້າໃຫ້ຂ້ອຍນັ້ນເນາະ, ໄປສ້າງຊີວິດຂອງຕົວເອງໃຫ້ມັນມີຄວາມສຸກກ່ອນໄປເນາະ, ແລ້ວກໍຈະໄປເບິ່ງທຸກຮູຂຸມຂົນໃນຮ່າງກາຍຂອງເຈົ້າຫັ້ນວ່າມັນມີອີ່ຫຍັງຂາດປົກບົກຜ່ອງໄປຫຼືເປົ່າເນາະ, ກໍໄປເຮັດໃຫ້ມັນມີຄວາມສຸກຊະເນາະ ໃນຮ່າງກາຍຕົວເອງຫັ້ນນະເນາະ, ແລ້ວກໍໄປທຳໃຫ້ຊີວິດຕົວເອງມັນມີຄວາມສຸກ, ບໍ່ຕ້ອງມາຫຍຸ້ງດອກເລື່ອງຂ້ອຍນະ. ຂ້ອຍຢ້ຳເຈົ້າໄວ້ເດີ, ຂ້ອຍມັນຈົນເນາະ, ຂ້ອຍບໍ່ມີອີ່ຫຍັງອີ່ຫຼີ, ຂ້ອຍບໍ່ມີອີ່ຫຍັງເນາະ, ແລ້ວຂ້ອຍກໍຢາກໃຫ້ເຈົ້າລວຍວ່າ, ແລ້ວຂ້ອຍກໍບໍ່ເຄີຍໄປຢືມເຈົ້າ, ແລ້ວຂ້ອຍກໍບໍ່ເຄີຍໄປເດືອດຮ້ອນເຈົ້າ, ແລ້ວຂ້ອຍກໍບໍ່ເຄີຍໄປຂໍເງິນນຳເຈົ້າຈັກບາດຈັກສະລຶງເລີຍເນາະ, ເພາະຊີວິດຂອງຂ້ອຍຫາດ້ວຍລຳແຂ້ງຕົວເອງເນາະ, ຢູ່ດ້ວຍລຳແຂ້ງຕົວເອງເນາະ, ສູ້ດ້ວຍລຳແຂ້ງຕົວເອງຕັ້ງແຕ່ເກີດ, ຂ້ອຍລຳບາກມາແຕ່ເກີດ, ຂ້ອຍບໍ່ເຄີຍໄປເດືອດຮ້ອນໃຜເນາະ, ແລ້ວຂ້ອຍກໍສູ້ມາເຖິງທຸກມື້ນີ້, ມາເຖິງຈຸດນີ້, ຂ້ອຍກໍວ່າຂ້ອຍມາໄດ້ເກັ່ງແລ້ວ, ມາໄດ້ດີແລ້ວ, ມາໄດ້ສຸດຍອດແລ້ວເນາະ. ເພາະທຸກປະເທດຂ້ອຍບໍ່ເຄີຍໄປ, ຂ້ອຍກໍໄດ້ໄປ. ທຸກຢ່າງທີ່ຂ້ອຍບໍ່ເຄີຍກິນ, ຂ້ອຍກໍໄດ້ກິນ. ອະນາຄົດຂ້າງໜ້ານະ, ຂ້ອຍບໍ່ຮູ້ດອກວ່າມັນຊິເປັນຈັ່ງໃດນະ. ຂ້ອຍຮູ້ແຕ່ມື້ວານນີ້ເນາະ, ຫຼືກໍມື້ນີ້ເທົ່ານັ້ນເນາະ. ແລ້ວຂ້ອຍບໍ່ຮູ້ເນາະວ່າມື້ອື່ນນະຊິເປັນຈັ່ງໃດເນາະ, ພຸ່ງນີ້ຈະເປັນຈັ່ງໃດ, ຂ້ອຍບໍ່ຮູ້ເນາະ. ຂ້ອຍເອົາປັດຈຸບັນນີ້ໃຫ້ມັນດີທີ່ສຸດເນາະ. ຂ້ອຍບໍ່ໄດ້ສົນໃຈດອກ ວ່າມັນຊິເປັນອີ່ຫຍັງນະ, ເວົ້າຊື່ຊະ, ຂ້ອຍໃຊ້ທຸກວັນໃຫ້ມັນມີຄວາມສຸກ, ໃຫ້ enjoy ກັບທຸກຢ່າງທີ່ເຮົາມີ ເຮົາເປັນຢູ່ທຸກມື້ນີ້ເນາະ. ສິ່ງໃດເຮົາແຊບ, ສິ່ງໃດເຮົານົວ, ເຮົາຍັດໃສ່ປາກເຮົາ, ໃຫ້ຄອບຄົວເຮົາ ແບບຊີ້ເນາະ. ຂ້ອຍຫວັງວ່າເຈົ້າຄົງຈະມາຟັງຄລິບນີ້ໃຫ້ມັນຈົບເນາະ ແລະເຈົ້າຈະຮູ້ລາຍລະອຽດເນາະ. ທຸກຢ່າງນີ້ຂ້ອຍຕອບໃຫ້ເຈົ້າເບິດແລ້ວເດີເນາະ. ຂໍຂອບໃຈເດີທີ່ຕິດຕາມຊີວິດຂອງຂ້ອຍເດີ. ເພາະເຈົ້າເນີ້ຍຮູ້ຈັກຊີວິດຂອງຂ້ອຍດີມາກພໍທີ່ສຸດເລີຍ. ຫວັງວ່າເຈົ້າຄົງຈະຮູ້ເລື່ອງເນາະຄລິບນີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຊ່ອງນ້ອຍໆຂອງຂ້ອຍເດີເຈົ້າເດີ. ຮັກນ້ອຍໆ ຂໍໃຫ້ຮັກນານໆ. ຂອບໃຈຫຼາຍເຈົ້າ.